ສະບາຍດີນັກຮຽນໝົດທຸກຄົນເນາະ. ມື້ນີ້ເຮົາມາຮຽນພາສາຈີນເນາະ ເປັນບົດທີທຳອິດ ກໍຄືບົດທີ 1 ເນາະ. ມື້ນີ້ເຮົາຊິມາຮຽນພະຍັນຊະນະ, ສະຫຼະ, ວັນນະຍຸດ ແລະ ວິທີຂຽນໃນພາສາຈີນເນາະ. ເຊິ່ງພາສາຈີນຈະເວົ້າວ່າ 声母、音母、声调和汉字书写ເນາະ. ອັນນີ້ເປັນຫົວຂໍ້ມັນເນາະ ອັນນີ້ເນາະ. ບັດນີ້ເຮົາມາຮຽນຂໍ້ທີ 1 ແລ້ວເນາະ ພະຍັນຊະນະ ແລະ ສະຫຼະໃນພາສາຈີນເນາະ. ສຳລັບພະຍັນຊະນະໃນພາສາຈີນນີ້ຈະມີ 23 ຕົວເນາະ, ສະຫຼະນີ້ຈະມີຫົກຕົວ ແລະ ສະຫຼະປະສົມຈະມີ 19 ຕົວເນາະ. ເຮົາມາຮຽນກັນເລີຍເນາະ. ໂອເຄ ຕົວທຳອິດເນາະ. ຕົວທຳອິດເນາະ ອ່ານວ່າ ເປີ ເພີ ເມີ ເຟີ ເຕີ ເທີ ເນີ ເລີ ເກີ ເຄີ ເຮີ ຈີ ຊີ ຊີ ຈື ຊື ຊື ຣູ ຈີ ຊີ ຊີ ຢີ ອີ ອູ ວູ ເນາະ. ອັນນີ້ເປັນພະຍັນຊະນະເນາະ 23 ຕົວບັດນີ້. ເອົາ ອາຈານອ່ານຕື່ມບາດໜຶ່ງເດີ ເປີ ເພີ ເມີ ເຟີ ເຕີ ເທີ ເນີ ເລີ ເກີ ເຄີ ເຮີ ຈີ ຊີ ຊີ ຈື ຊື ຊື ຣູ ຈີ ຊີ ຊີ ຢີ ອີ ອູ ວູ ເນາະ. ອັນນີ້ເປັນພະຍັນຊະນະເນາະ 23 ຕົວ. ບັດນີ້ເຮົາມາຮຽນສະຫຼະດ່ຽວແລ້ວເນາະ. ສະຫຼະດ່ຽວຈະມີຫົກຕົວເນາະ ຫົກຕົວ. ອາ ໂອ ເອີ ອີ ອູ ຍື ເນາະ. ອັນນີ້ເປັນສະຫຼະເນາະ. ອາຈານອ່ານຕື່ມບາດໜຶ່ງເດີ ອາ ໂອ ເອີ ອີ ອູ ຍື ເນາະ. ອັນນີ້ເປັນສະຫຼະດ່ຽວເນາະ. ບັດນີ້ເຮົາມາຮຽນສະຫຼະປະສົມກັນເລີຍເນາະ. ສະຫຼະປະສົມຈະມີ 19 ຕົວເນາະ. ອ່ານນຳອາຈານເລີຍເດີ ອາຍ ເອຍ ອຸຍ ເອົາ ໂອ ອິວ ເອຍ ອື ເອີ ອານ ເອິນ ອິນ ອຸນ ຍື ອາງ ເອີງ ອິງ ອົງ ອອງ ເນາະ. ອັນນີ້ເປັນສະຫຼະປະສົມ 19 ຕົວເນາະ. ອາຈານອ່ານຕື່ມບາດໜຶ່ງເດີ ອາຍ ເອຍ ອຸຍ ເອົາ ໂອ ອິວ ເອຍ ອື ເອີ ອານ ເອິນ ອິນ ອຸນ ຍື ອາງ ເອິງ ອິງ ອົງ ອອງ ເນາະ. ອັນນີ້ເປັນສະຫຼະປະສົມ 19 ຕົວເນາະ. ບັດນີ້ເຮົາມາຮຽນຕໍ່ວັນນະຍຸດເນາະ. ສຳລັບວັນນະຍຸດນີ້ຈະມີສີ່ຕົວເນາະ, 声调ເນາະ ຈະມີສີ່ຕົວເນາະ ຫຼືວ່າສີ່ຂີດເນາະ. ຂີດທີໜຶ່ງກໍຄືຂີດສະເໝີເນາະ, ຂີດສະເໝີເນາະ ອ່ານກໍຄືສະເໝີໄປ. ຂີດທີສອງຄືຂີດຂຶ້ນເນາະ, ອ່ານຂຶ້ນເນາະ. ຂີດທີສາມກໍຄືຂີດລົງແລ້ວຂີດຂຶ້ນເນາະ, ເຮົາຕ້ອງໄດ້ອ່ານຕາມນັ້ນເນາະ, ກໍຄືຂີດລົງແລ້ວຂີດຂຶ້ນເນາະ. ຂີດທີສີ່ກໍຄືຂີດລົງເນາະ, ວັນນະຍຸດທີສີ່ນີ້ເນາະ, ຂີດລົງ ເຮົາຈະໄດ້ອ່ານລົງເນາະ. ບັດນີ້ເຮົາມາອ່ານນຳກັນເລີຍເນາະ.